ສະບາຍດີເນາະ ສະບາຍດີທຸກຄົນເນາະ. ມື້ນີ້ໄດ້ມາຖ່າຍໜັງຢູ່ທີ່ດົງຄຳຊ້າງເນາະ ມີແຕ່ມືກ້ອງທັງນັ້ນເນາະ ນີ້ມືກ້ອງ. ພໍລະ ພໍລະ ຈະອອກລົດ ຈະອອກເລີຍ. ນີ້ ແລ້ວຂ້ອຍນັ່ງຢູ່ຕົວຄັນ ໄອ້ ກຳລັງມາຖ່າຍໜັງນຳນີ້ເນາະ. ອັນໜຶ່ງຄັບ ຄົນງານ ນີ້ແມ່ນ ອໍ ຖາມ ພະເອກເນາະ. ໂອ້ຍ ໜ້າດຳເດ້ພະເອກ. ເຮັດຫຍັງເປັນເດ້? ມັນເປັນນຳກ້ອງບໍ່? ນີ້ຜູ້ກຳກັບເນາະ. ອີ່ຫຍັງກໍເປັນ ອີ່ຫຍັງຊີ້ ໂບກເປັນ ອີ່ຫຍັງຊີ້ ແລ້ວເຮົາກໍເອີ້ນ ໂບກກໍເປັນ. ເຮົາກໍເອີ້ນໃສ່ຕົ້ນ ຕົ້ນ ຝາກອັນສອນຄົນໄວ້ເດີ ຈັ່ງຊີ້. ໃຫ້ຂ້ອຍເຂົ້າມາກ່ອນ. ມຶງກຳລັງຊວນຢູ່ນີ້ ກຳລັງໃສ່ໄວ້ ໄວ້ເດ້. ເອົ້າ ອັນນີ້ມືກ້ອງອັນສະໝັກຫຼິ້ນເນາະ. ຊວນ ຊວນ ໃຫ້ລາວເຮັດໂລດນະ ອັນນັ້ນນະ. ເຮັດໂລດນະ ເຮັດຊວນ ຊວນເດ້ ຊວນເລີຍ ບໍ່? ໃຫ້ເພິ່ນເຮັດໂລດນະ ອັນນັ້ນນະ. ເຮັດໂລດ ອັນນີ້ບໍ່ເປັນຫຍັງດອກ. ໃຫ້ເຮັດໂລດ ເຂົ້າໄປບອກເພິ່ນເຮັດໂລດ. ຮຽກໃຫ້ເພິ່ນເຮັດໂລດ. ມາທຳອິດເນາະ. ຍ່າງມາໃສ່ທາງນີ້ຫວາ? ຂາຍເປັນໄດ້ຫວາ? ຂາຍເປັນບໍ່? ບໍ່ ເຈົ້າບໍ່ຕ້ອງຈັບກ້ອງລາວ ລາວຍ່າງມາຫຼາຍກໍໄດ້. ຈັບ ຈັບຢູ່ຫັ້ນຊື່ ຈັບພໍແຕ່ປີດຊື່ໆເນາະ. ນີ້ຈັບລາວ ແລ້ວກໍໄປຫັ້ນໃສ່ຕົວ ເວລາລາວຍ່າງເຂົ້າມາໃຫ້ເຫັນຄົນ. ເອົາ ບໍ່ຄືຖ່າຍຮູບ. ເອົາໃໝ່ ເອົາໃໝ່ ເອົາໃໝ່. ໂອ້ ບໍ່ຖ່າຍຮູບເດ້ ບີບຕົວນີ້ເດ້ ບີບຕົວນີ້ເດ້. ເອົາ ແອັກຊັນໄດ້ໄໝ? ໜຶ່ງ ສອງ ສາມ ແອັກຊັນໄດ້ໄໝ? ບັກນີ້ມັນຢ້ານກະເປົາຄືຫຍັງວະ? ນີ້ຢ່າຟ້າວ ຍັງບໍ່ທັນອອກຊ້ຳ. ແອັກຊັນ ກຽມເດີ ໜຶ່ງ ສອງ ສາມ ເທສ. ໜຶ່ງ ສອງ ສາມ ເອົາມາເລີຍ. ສະບາຍດີ. ໂອ້ ຍັງຮັບຢູ່ ເຮັດຫຍັງເປັນແດ່ລະ? ໂອ້ ໂບກເປັນ. ອໍ ໂບກເປັນເນາະ. ເຈົ້າ ເລີ່ມເຮັດວຽກເລີຍບໍ່? ເຈົ້າ ເຈົ້າ ເຈົ້າ. ໂອເຄ ໂອເຄ. ຕົ້ນ ຝາກໄອ້ນັດເດີ ຝາກບອກວຽກລາວເດີ. ຈັບຂ້າງ ເບິ່ງ ດຽວກູເບິ່ງກ່ອນວ່າມຶງ ຊິວະ. ແລ້ວບັດນີ້ ເອົາ ຮະ ຈັບ. ຍາມມາສະບາຍດີອ້າຍ. ສະບາຍດີ. ໃສ່ແລ້ວມີສອງຄືນເດີ. ພໍແລ້ວ ມາ ໜຶ່ງ ສອງ ດຽວຟ້າວ ເອົາເດີ ພ້ອມແລ້ວເດີ ໜຶ່ງ ສອງ ສາມ. ເສີຍບໍ່? ພໍແລ້ວ ຕັດ ໜ້າຈະໄດ້ແລ້ວບັດນີ້. ເສີຍບໍ່? ໄດ້ບໍ່? ໂອເຄບໍ່? ເອົາອີກ ເອົາອີກບາດໜຶ່ງ ຍັງບໍ່ຜ່ານ. ຜ່ານ ເອົາອີກບາດໜຶ່ງບໍ່? ເອົາໃໝ່ ເອົາໃໝ່ ໃຫ້ສຽງນັ້ນເບິດກ່ອນ ໃຫ້ເຂົາເຈົ້າເຮັດ. ອັນນັ້ນມາກ່ອນ. ເບື້ອງຫຼັງໃນການຖ່າຍ. ສະບາຍດີເນາະ ດຽວນີ້ກຳລັງມາຖ່າຍຕອນສາກຕໍ່ໄປເນາະ ທີ່ພະເອກກຳລັງອົກຫັກ. ເປັນຈັ່ງໃດ? ເປັນຫຍັງຄືມາເຮັດໜັງແບບນີ້? ໜັງແບບນີ້ຄືມັນເຂົ້າກັບຊີວິດຂອງພະເອກແດ່ຈັກໜ່ອຍ ກໍເລີຍແບບແອັກຕິງດີ ກໍຢາກເຮັດແບບລັກສະນະແບບເຮັດເພື່ອຄວາມສະໜຸກສະໜານຊື່ໆ ບໍ່ແມ່ນສະທ້ອນແບບເຖິງອີ່ຫຍັງດອກເນາະ. ເອົາຄວາມຈິງເຮັດຫຼິ້ນ ຄືເອົາຄວາມຈິງມາເຮັດຫຼິ້ນບໍ? ຖ້າເປັນໜັງແບບອື່ນຊີ້ນະ ໜັງມັນກໍມີຫຼາຍແບບເນາະ ໃຫ້ຄວາມສະໜຸກສະໜານ ແລ້ວກໍໜັງສະທ້ອນສັງຄົມບໍ ອີ່ຫຍັງຊີ້ນະ. ແຕ່ວ່າແນວແບບສະທ້ອນສັງຄົມເຮົາຈະບໍ່ຫຼິ້ນເນາະ ເຮົາຈະຫຼິ້ນແຕ່ແນວທີ່ແບບສະໜຸກສະໜານ ຄົນເບິ່ງແລ້ວຫົວເລາະໄດ້ຫັ້ນນະເນາະ. ຕອນນີ້ເຮົາເຮັດໄປຈັກເລື່ອງແລ້ວ? ກຳລັງຈະຖ່າຍສາກພະເອກອົກຫັກເນາະ ພະເອກຕົກຂີ້ຕົມ. ເອົ້າ ນອນລົງ ນອນ ບອກເດີ ມັນເກີດອີ່ຫຍັງຂຶ້ນຊີ້ເດີ. ລູກຢ້ານເປື້ອນແມ່ເອີຍ. ດຽວແມ່ ພ້ອມກັນແມ່ ນອນເວີຍ. ເຮັດແນວໃດກ່ອນວະ? ອາບນ້ຳເລີຍ. ບໍ່ມີບົດວະ? ບໍ່ ຄັນນອນເຫຼືອລົງນີ້ ຂີ້ຕົມຫາແມ່ ຂີ້ຕົມບໍ່ຫາເປື້ອນຫາຍ. ບໍ່ ເຫຼືອລົງອັນນີ້ນະ ເອີ ແລ້ວກໍທາເປື້ອນໆໂລດ. ເປື້ອນໆແລ້ວນະ. ເອົາ ໜຶ່ງ ສອງ ໂດດແລ້ວ. ເຫຼືອເລີຍ. ນັ້ນແຫຼະ ເອົາໃສ່ເສື້ອ ໃສ່ແຂນນີ້ເວີຍ. ບໍ່ ມຶງ ເອີ ນອນມານີ້ ເຫຼືອນີ້ເລີຍ ເຫຼືອມານີ້ ແອັກຕິງດີໆ ຕົບຫົວ ຕົບຫົວ. ເອີ ນີ້ແຫຼະ. ຢ່າຫົວ. ນອນ ນອນ. ສະບາຍດີເນາະທຸກຄົນເນາະ ຕອນນີ້ຖ່າຍ MV ແລ້ວລະເນາະ ຊິໄດ້ອັນກັບເຮືອນກ່ອນເນາະ. ໂປດຕິດຕາມໄວ້ເນາະ ທາງຊ່ອງ Happy Studio ເນາະ ຝາກກົດໄລ Subscribe ແດ່ ກົດໄລ ກົດແຊ. ຂອບໃຈທຸກຄົນເດີທີ່ກົດໄລ ກົດແຊ ແລະ Subscribe. ເຈີກັນໃນຕອນໜ້າ.